ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ຂ້າພະເຈົ້າເອງກໍມາອອກໄວແດ່ ເພາະວ່າຈະໄດ້ເດີນທາງໄປຕ່າງເມືອງ, ໄປຮ່ວມງານຊາປະນະກິດຂອງພີ່ນ້ອງທີ່ໄດ້ລ່ວງລັບຈາກໂລກນີ້ໄປຢູ່ໃນອ້ອມອົກຂອງພະເຈົ້າເນາະ. ຈັ່ງຊັ້ນຈຶ່ງໄດ້ອອກມາແຕ່ເດິກແດ່ 30 ນາທີກ່ອນລາຍການປົກກະຕິຂອງເຮົາ. ໂອເຄ ບາງທ່ານກໍຊິເຂົ້າມາທັນ, ບາງທ່ານກໍຊິບໍ່ສາມາດເຂົ້າມາທັນ ກໍບໍ່ເປັນຫຍັງ, ເບິ່ງຕາມຫຼັງເນາະ. ມື້ນີ້ກໍແມ່ນເດືອນ 10 ວັນທີ 25 ເປັນວັນເສົາ ວັນທີ 25 ປີ 2025 ເນາະ. ຂ້າພະເຈົ້າອວຍພອນພວກເຮົາອີກ ກັບພີ່ນ້ອງທີ່ມີໂອກາດໄດ້ເຂົ້າຮ່ວມໃນເວລານີ້ ກໍຂອບຄຸນສັນເສີນພະເຈົ້າເຊັ່ນກັນເດີ. ເພາະວ່າອາດຈະ ຄັນແມ່ນຢູ່ທາງປະເທດລາວເຮົາກໍຊິແມ່ນຍັງເວັນແດ່ເນາະ. ໂອເຄ ແຕ່ວ່າຈຳເປັນ ເພາະວ່າຈະໄດ້ອອກເດີນທາງ ຫຼັງຈາກທີ່ເຮົາໄດ້ອອກລາຍການນີ້ໄປແລ້ວ ກໍເປັນພຽງແຕ່ວ່າຢາກຖາມຂ່າວຄາວ ຖາມຂ່າວສະບາຍດີພີ່ນ້ອງພວກເຮົາເລັກໆນ້ອຍໆເທົ່ານັ້ນ, ກໍບໍ່ມີລາຍການຫຍັງທີ່ວ່າຈະຍິ່ງໃຫຍ່ກວ້າງໄກໄປ, ແຕ່ວ່າເປັນຂ່າວດີ ຂ່າວສຳຄັນ ຢາກໜູນໃຈພີ່ນ້ອງ. ແຕ່ວ່າກ່ອນຈະໄປເຖິງພຸ້ນ ກໍຢາກຖືໂອກາດນີ້ຖາມຂ່າວຄາວພີ່ນ້ອງລູກຫຼານພວກເຮົາເນາະ. ແລະກໍຂ້າພະເຈົ້າກໍມີໂອກາດໄດ້ໂທ ໄດ້ຕິດຕໍ່ ແຊັດຫາລູກຫຼານຢູ່ທາງແຖວສະຫວັນນະເຂດ, ກະຢາກຖາມຂ່າວຄາວທາງລູກຫຼານພວກເຮົາເລີຍ ຄືໂນ ບໍ ຕິນ ແສງ ເນາະ. ໂອເຄ ຂອບຄຸນສັນເສີນພະເຈົ້າທີ່ມີໂອກາດໄດ້ມີສ່ວນໜູນໃຈພີ່ນ້ອງລູກຫຼານພວກເຮົາ, ໃຫ້ກຳລັງໃຈລູກຫຼານພວກເຮົາ. ສຳຄັນທີ່ສຸດນະ ກໍຄືຢາກໃຫ້ພວກລູກຫຼານໄດ້ສະແຫວງຫາພະເຈົ້າເດີ ແລະກະພວກຫຼານເຫຼນອີກແຖວນັ້ນເນາະ ໂຕ້ຍ ເຕີນ ຕຸ້ຍ. ໂອເຄ ພໍ່ເຖົ້າກໍຄຶດຮອດຫາ ແລະກະຈຸນຸດບໍ ຫຼ້າ ຊິງ ແຫຼວ ມຸກບໍ ແຖວນັ້ນແຫຼະເນາະ. ພໍ່ເຖົ້າກໍຄຶດຮອດພວກເຈົ້າເດີ. ຢ່າລືມແທ້ໆ ທີ່ພໍ່ເຖົ້າຖາມຂ່າວຄາວຫານີ້ ກໍຢາກໃຫ້ກຳລັງໃຈ ຢາກໜູນໃຈພວກລູກຫຼານ ຢາກໃຫ້ພາກັນໄດ້ສະແຫວງຫາພະເຈົ້າອົງທ່ຽງແທ້ເນາະ. ເພາະວ່າພວກເຮົານີ້ ຕັ້ງແຕ່ກ່ອນກໍໄດ້ພາກັນງົມງາຍນຳສິ່ງເກົ່າແກ່ມາເປັນເວລາຊ້ານານເນາະ ວ່າຈັ່ງຊັ້ນຊະ. ແລະຢາກໃຫ້ມີຊີວິດອັນທີ່ແທ້ຈິງໃນອົງພະຜູ້ເປັນເຈົ້າ, ຢາກໃຫ້ມີຄວາມຫວັງອັນທີ່ແທ້ຈິງໃນອົງພະຜູ້ເປັນເຈົ້າເດີ ຈຶ່ງຢາກໜູນໃຈ. ໂອເຄ ແລະກໍໃນໂອກາດດຽວກັນ ກໍຢາກຖືໂອກາດນີ້ຖາມຂ່າວຄາວລູກຫຼານທີ່ຢູ່ທາງໄກອີກ, ຄຳຢູ່ທາງແຖວສາລະວັນ ກໍເຫັນລູກຫຼານໄປກ່ຽວເຂົ້າເນາະ. ການໄປການມາຂອງລູກຫຼານກໍໄປມາດ້ວຍຄວາມຕະຫຼອດປອດໄພເດີ. ຢູ່ທາງບ້ານເຮົາ ແລ້ວກໍກ່ຽວເຂົ້າ ເຫັນວ່າມີຄວາມຊົມຊື່ນເບີກບານ ໄດ້ມີຍາດຕິພີ່ນ້ອງໄດ້ໄປຊ່ອຍເຫຼືອເຊິ່ງກັນແລະກັນ. ອັນນັ້ນແຫຼະແມ່ນນ້ຳພະໄທພະເຈົ້າ ຢາກໃຫ້ພວກເຮົາຊ່ວຍເຫຼືອດູແລເຊິ່ງກັນແລະກັນ. ແລ້ວກໍສະບາຍດີນ້ຳອ້ອຍເນາະ ນ້ຳອ້ອຍ ນ້ຳອ້ອຍນີ້ຮັບໃຊ້ໃນຄອບຄົວ ແລ້ວກະເອົາໃຈໃສ່ຊ່ວຍເຫຼືອພໍ່ແມ່ເດີ. ໂອເຄ ໃຫຍ່ແລ້ວເດ້ ເປັນແສເປັນສາວແລ້ວ ພະເຈົ້າອວຍພອນ. ສຳຄັນທີ່ສຸດກໍຄືໃຫ້ຍົກພະເຈົ້າເປັນໜຶ່ງຢູ່ໃນຊີວິດ ເປັນເອກຢູ່ໃນຊີວິດ. ແລ້ວກະອີກຜູ້ໜຶ່ງນັ້ນກໍຄືສະເອີນເນາະ ບ້ານສວນເນາະ ສະເອີນ. ສະເອີນນີ້ກະປູ່ຍ່າທາງພີ້ເຫັນເຈົ້າເປັນຜູ້ໃຫຍ່ ແລ້ວກະເຫັນວ່າຫຍິບຜ້າຫຍິບແພເກັ່ງຫຼາຍເດນີ້ ຍິ້ມເປີ້ຍຢູ່. ຖາມສະບາຍດີປູ່ຍ່າ ເພິ່ນວ່າຍັງຄຶດຮອດປູ່ຍ່າເດີວ່າຊັ້ນ. ທັງປູ່ຍ່າທັງໄກພີ້ກໍຄຶດຮອດເຈົ້າ. ຂອບຄຸນສັນເສີນພະເຈົ້າທີ່ສະເອີນເປັນຜູ້ຮັກພະເຈົ້າ ແລະເປັນຄົນທີ່ເປັນຜູ້ໃຫຍ່ ແລະກໍສັດຊື່ ແລະກໍຈົບງາມທາງດ້ານຮ່າງກາຍ ແລະກໍທາງດ້ານຈິດໃຈອີກດ້ວຍ. ອັນນີ້ແມ່ນພະເຈົ້າອວຍພອນຫຼານແທ້ໆ. ຂໍໃຫ້ພະເຈົ້າໄດ້ສືບຕໍ່ອວຍພອນໃຫ້ຈະເລີນຂຶ້ນໃນພະອົງ. ໂອເຄ ມື້ນີ້ຂ້າພະເຈົ້າກໍຢາກໜູນໃຈພີ່ນ້ອງພວກເຮົາ ໂດຍສະເພາະກໍແມ່ນໃນມໍ່ໆມານີ້ເນາະ ກໍໄດ້ເກີດມີຫຼາຍຄົນໄດ້ເຈັບໄຂ້ໄດ້ປ່ວຍ ແລ້ວກໍຫຼາຍຄົນກໍລົ້ມເສຍຫາຍຕາຍເສຍຈາກເນາະ ແລ້ວກໍພີ່ນ້ອງຄຣິສຕຽນຫຼາຍໆຄົນກໍໄດ້ລາລັບຈາກໂລກນີ້ໄປຢູ່ໃນອ້ອມກອດຂອງອົງພະຜູ້ເປັນເຈົ້າ ອົງທ່ຽງແທ້ ອົງຊົງພະຊົນຢູ່ ຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ ໄດ້ໄປຢູ່ກັບພະອົງໂດຍທາງຄວາມເຊື່ອໃນອົງພະເຢຊູຄຣິດ ມີຄວາມຫວັງຢູ່ໃນຊີວິດ. ມີຫຼາຍຄົນພີ່ນ້ອງຄຣິສຕຽນກໍໄດ້ຈາກໂລກນີ້ໄປ ແລ້ວກໍໄປຢູ່ກັບພະເຈົ້າຢ່າງເປັນນິດເນາະ. ອັນນີ້ເຮົາສາມາດເວົ້າໄດ້ ໂດຍບໍ່ຈຳເປັນບອກວ່າ ຂໍໃຫ້ດວງວິນຍານເຈົ້າໄປເປັນອັນນີ້ ຂໍໃຫ້ເຈົ້າຈົ່ງໄປເປັນອັນນັ້ນ ແມ່ນບໍ່ເປັນແນວນັ້ນແລ້ວ ເພາະວ່າເຮົາໝັ້ນໃຈທີ່ສຸດໃນຄຳສັນຍາຂອງພະເຈົ້າ ກ່ຽວກັບເລື່ອງຊີວິດ ຫຼັງຈາກຕາຍແລ້ວແມ່ນເປັນແນວໃດ, ຫຼັງຈາກເຮົາຈາກໂລກນີ້ໄປແລ້ວ ແມ່ນໄດ້ໄປຢູ່ກັບອົງພະຜູ້ເປັນເຈົ້າ, ເພາະວ່ານັ້ນແມ່ນພະເຈົ້າສັນຍາພວກເຮົາ. ຈຶ່ງຢາກໜູນໃຈພີ່ນ້ອງລູກຫຼານໃຫ້ເກີດຄວາມສົນໃຈໃນເລື່ອງນີ້ເນາະ. ໂອເຄ ໃຫ້ຕິດຕາມ ໃຫ້ສະແຫວງຫາແທ້ໆ. ຜູ້ໃດທີ່ຊອກສະແຫວງຫາຈາກໃຈຈິງ ຈະໄດ້ພົບກັບອົງພະຜູ້ເປັນເຈົ້າຢ່າງແທ້ຈິງເນາະ. ໂອເຄ ຈັ່ງຊັ້ນບາດນີ້ ເຫດການອັນນີ້ນີ້ເກີດຂຶ້ນກັບທຸກໆຄົນເດີ ເພາະວ່າເຮົາຢູ່ໃນໂລກນີ້ຫັ້ນນະ ແມ່ນພວກເຮົາເປັນຄົນຜິດຄົນບາບ. ໃນພະທຳຄຳສອນເພິ່ນກໍບອກວ່າ ຄ່າຈ້າງຂອງຄວາມຜິດບາບນັ້ນກໍຄືຄວາມຕາຍ ແລະ ແຕ່ລະຄົນຈະຕ້ອງໄດ້ປະສົບກັບຄວາມຕາຍ. ໃນເມື່ອເປັນຄືແນວນັ້ນ ຄົນເຮົານີ້ ລາງເທື່ອເຮົາລືມໄປເນາະ, ລາງເທື່ອເຮົາຄິດວ່າເຮົາຈະຢູ່ໃນໂລກນີ້ແບບຕະຫຼອດໄປ, ແຕ່ໃນເມື່ອມື້ສຸດທ້າຍມາແລ້ວ ເຮົາກໍບໍ່ຈັກວ່າເຮົາຈະໄປໃສ. ຖ້າຫາກວ່າເຊື່ອໃນອົງພະຜູ້ເປັນເຈົ້າ, ຟັງຄວາມພະອົງຢູ່ໃນພະທຳຄຳພີນີ້, ເຮົາຈັ່ງຊິຮູ້ຈັກ ແລະ ໝັ້ນໃຈໄດ້. ຕັ້ງແຕ່ກີ້ຂ້າພະເຈົ້າກໍຄືກັນກັບຜູ້ອື່ນ, ໃນເມື່ອເຂົາເຈົ້າຖາມວ່າ ຄັນແມ່ນຕາຍແລ້ວເຈົ້າຊິໄປໃສ? ໂອ້ ກໍຈັກເດ, ເອົາຕາມເວນຕາມກຳ, ເອົາແຕ່ບຸນມາວາດສະໜາສົ່ງໄດ໋ ຕັ້ງແຕ່ກີ້ເດ້. ດຽວນີ້ໝັ້ນໃຈ, ຄັນແມ່ນເຈົ້າຈາກໂລກນີ້ແລ້ວໄປໃສ ກໍແມ່ນໄປຢູ່ກັບອົງພະຜູ້ເປັນເຈົ້າ, ເພາະວ່າພະເຢຊູຄຣິດຊົງສັນຍາແນວນັ້ນ. ຟັງຂ້າພະເຈົ້າຊິອ່ານໃຫ້ຟັງເດີ. ໃນພະຄຳພີໂຣມບົດທີ 6 ຂໍ້ທີ 23 ເພິ່ນວ່າ ຄ່າຈ້າງຂອງຄວາມຜິດບາບກໍຄືຄວາມຕາຍ ເພິ່ນວ່າ. ຈັ່ງຊັ້ນໂຕນີ້ເຮົາຫຼີກບໍ່ຫວິດ. ຍ້ອນຄືແນວນັ້ນ ບໍ່ຢາກໃຫ້ລູກຫຼານພວກເຮົາເປັນພຽງແຕ່ວ່າຢູ່ໃນໂລກນີ້ ບຸກບືນຢູ່ໃນໂລກນີ້ ແລ້ວກໍຄິດວ່າເຮົາຊິຢູ່ໃນໂລກນີ້ແບບຕໍ່ໄປ. ບໍ່ເດ້, ເຮົາຍັງຈະຈາກໂລກນີ້ໄປ. ຈັ່ງຊັ້ນໃນເມື່ອສິ່ງດັ່ງກ່າວນີ້ເກີດຂຶ້ນລຽນຕິດລຽນຕິດມານີ້ ເຮັດໃຫ້ພວກເຮົາຍິ່ງຄິດເຖິງກ່ຽວກັບວ່າ ມີມື້ໜຶ່ງເຮົາຈະຕ້ອງປະສົບກັບຄວາມຕາຍ. ມີມື້ໜຶ່ງເຮົາຈະຕ້ອງໄດ້ປະສົບຢ່າງແນ່ນອນ. ເຮົາຈະຈາກທຸກສິ່ງທີ່ເຮົາມີ. ຈັ່ງຊັ້ນຢ່າສູ່ປັກຕາເບິ່ງໃນສິ່ງຂອງຢູ່ໃນໂລກນີ້, ຢ່າສູ່ປັກຕາເບິ່ງກຽດສັກສີຢູ່ໃນໂລກນີ້. ແລະ ຊ້ຳບໍ່ພໍເພິ່ນບອກນີ້, ແຕ່ເພິ່ນວ່າຂອງພະລາຊະທານອັນໂຜດມາແຕ່ພະເຈົ້າ ກໍຄືຊີວິດນິລັນດອນໃນພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງພວກເຮົາ. ຫັ້ນເດ ເພິ່ນບອກແຈ້ງໃນທີ່ນີ້. ເວົ້າງ່າຍໆ ໃນເມື່ອເຮົາຄິດເຖິງຄວາມຕາຍ, ຢ່າສູ່ໄປຄິດວ່າເຮົາຈະໝົດຫວັງແລ້ວ. ບໍ່. ຜູ້ໃດກໍຕາມ ຖ້າວ່າມີພະເຢຊູຄຣິດຢູ່ໃນຊີວິດຈິດໃຈຫັ້ນນະ ແມ່ນເຮົາມີຄວາມຫວັງໃນພະອົງ ແລະ ຄວາມຫວັງອັນນັ້ນເຮັດໃຫ້ເຮົາສົມຫວັງອີກ ຍ້ອນວ່າເຮົາມີພະອົງ. ນັ້ນກໍຄື ໃນເມື່ອຈາກໂລກນີ້ໄປແລ້ວ ກໍໝັ້ນໃຈວ່າຈະໄດ້ໄປຢູ່ກັບອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ຖ້າຫາກວ່າບໍ່ເຊື່ອໃນອົງພະເຢຊູຄຣິດ ໃນເມື່ອຈາກໂລກນີ້ໄປແລ້ວຫັ້ນນະ ຈະໄດ້ພົບກັບການຕັດສິນ ແລະ ການພິພາກສາເດ້. ຈັ່ງຊັ້ນ ຢາກເຕືອນ ຢາກໜູນໃຈແທ້ໆກ່ຽວກັບເລື່ອງນີ້ເນາະ. ອັນນີ້ແມ່ນເປັນຄວາມຈິງທີ່ຂ້າພະເຈົ້າເອງໃນເມື່ອກ່ອນກໍໄດ້ຕໍ່ສູ້ ກໍໄດ້ຂັດຂວາງ, ແຕ່ຫຼັງຈາກທີ່ໄດ້ສຶກສາພະທຳພະເຈົ້າ ຮູ້ຈັກຄວາມຈິງອັນນີ້ແລ້ວ, ຂ້າພະເຈົ້າຈຶ່ງໄດ້ຕ້ອນຮັບເອົາຄວາມຈິງອັນນີ້, ຕ້ອນຮັບເຊື່ອ ວາງໃຈເຊື່ອໃນອົງພະເຢຊູຄຣິດ ແລະ ມີຊີວິດໃໝ່, ມີຊີວິດທີ່ເຕັມໄປດ້ວຍຄວາມຮັກ, ເຕັມໄປດ້ວຍພະຄຸນຂອງພະອົງ, ມີການຮັກ, ມີການເອັນດູສົງສານ, ມີການເຂົ້າອົກເຂົ້າໃຈ, ມີການໃຫ້ອະໄພ, ເພາະວ່າພະເຈົ້າຜູ້ຊົງສັນຍາເຮົາຫັ້ນນະ, ໃນເມື່ອເຮົາວາງໃຈເຊື່ອແລ້ວ, ພະອົງຊົງສະຖິດຢູ່ກັບເຮົາ, ພະອົງຊົງເຕືອນເຮົາຢູ່. ຂ້າພະເຈົ້າຈຶ່ງຢາກບອກຄວາມຈິງອັນນີ້ໃຫ້ກັບເພື່ອນຝູງທັງຫຼາຍ, ຍາດຕິພີ່ນ້ອງທັງຫຼາຍ ແລະ ກະລູກຫຼານທັງຫຼາຍ. ເພາະວ່າໃນເມື່ອຈາກໂລກນີ້ໄປແລ້ວ, ຖ້າຫາກວ່າບໍ່ມີພະອົງ, ເຮົາຊິບໍ່ໄດ້ພົບກັນອີກເດ້, ຊິໄປຢູ່ຄົນລະບ່ອນຄົນລະທາງເດ້. ແລະ ຄວາມປາດຖະໜາຂອງຂ້າພະເຈົ້ານັ້ນກໍຄືຢາກພົບກັນອີກຢູ່ທີ່ຟ້າສະຫວັນ ແລະ ມີທາງດຽວທີ່ເຮົາຈະພົບກັນໄດ້ ນັ້ນກໍຄືເຊື່ອ ແລະ ວາງໃຈໃນອົງພະເຢຊູຄຣິດ. ຈັ່ງວ່າເປັນຫ່ວງພີ່ນ້ອງລູກຫຼານພວກເຮົາ, ຈຶ່ງຢາກໜູນໃຈກ່ຽວກັບເລື່ອງນີ້, ຢາກໃຫ້ເຊື່ອ, ຢາກໃຫ້ເອົາໃຈໃສ່, ຢາກໃຫ້ຟັງ, ຢາກໃຫ້ພິຈາລະນາ. ເພາະວ່າການເຊື່ອໃນອົງພະຜູ້ເປັນເຈົ້ານີ້ ບໍ່ແມ່ນເລື່ອງການທີ່ພວກເຮົາປ່ຽນສາສະໜາໜຶ່ງມາຫາສາສະໜາໜຶ່ງໄດ້ບໍ່? ບໍ່ແມ່ນປ່ຽນຈາກພິທີການອັນໜຶ່ງມາຫາພິທີການອັນໜຶ່ງ. ຕັ້ງແຕ່ກີ້ເຮົານີ້ມັກຫຼາຍພິທີການ, ຄຳໄດ້ເຮັດພິທີການນີ້ຄັກ, ຄົນຊິໄປຫັ້ນໄປນີ້ ໄປເຮັດຜູກຄໍຕໍ່ແຂນບໍ, ເຮັດບຸນສິນກິນທານ, ໂອ້ຍ ນຶກວ່າ ໂອ້ຍ ດີໃຈ. ອັນນັ້ນເປັນສິ່ງທີ່ໜູນໃຈໃຫ້ກຳລັງໃຈກັນຢູ່ໃນໂລກນີ້ເທົ່ານັ້ນ, ແຕ່ບໍ່ໄດ້ໃຫ້ຄວາມຫວັງໃຈອັນໃດເລີຍໃນເມື່ອຈາກໂລກນີ້ໄປເດ້. ພີ່ນ້ອງທີ່ຮັກຂອງພະເຈົ້າ, ການທີ່ເຮົາເຊື່ອໃນອົງພະເຢຊູຄຣິດນີ້ ແມ່ນເຮົາປ່ຽນຄວາມສຳພັນໃໝ່. ກ່ອນທີ່ເຮົາເຊື່ອໃນພະອົງ, ພວກເຮົາເປັນສັດຕູກັບພະເຈົ້າເດ້. ເພາະວ່າພະອົງຊົງບໍລິສຸດ, ພວກເຮົານີ້ເປັນຄົນຜິດຄົນບາບ. ເຮົາບໍ່ໄດ້ເຮັດຖືກຕ້ອງໝົດຄູ່ແນວ, ບາງຄັ້ງກໍເຮັດຜິດ, ບາງຄັ້ງກໍຄິດຜິດ, ບາງຄັ້ງກໍເວົ້າຜິດ ແມ່ນບໍ່? ຢູ່ໃນຊີວິດເຮົາ ເຮົາມີແນວນັ້ນ. ຈັ່ງຊັ້ນພວກເຮົານີ້ເປັນຄົນຜິດຄົນບາບ, ບໍ່ແມ່ນຄົນບໍລິສຸດ, ແຕ່ພະເຈົ້າຊົງບໍລິສຸດ. ຍ້ອນຄວາມບາບອັນນັ້ນແຍກພວກເຮົາອອກຈາກອົງພະຜູ້ເປັນເຈົ້າ ແລະ ມີຜູ້ດຽວເທົ່ານັ້ນທີ່ໃຫ້ເຮົາສາມາດຄືນຫາພະອົງໄດ້ ຄືອົງພະເຢຊູຄຣິດ. ຍ້ອນຄືແນວນັ້ນ ບາດໃນເມື່ອເຮົາໄດ້ເຊື່ອວາງໃຈໃນອົງພະເຢຊູຄຣິດ ແລະ ເຮົາມີຄວາມສຳພັນໃໝ່ກັບພະເຈົ້າ, ປ່ຽນຈາກສັດຕູມາເປັນມິດ, ປ່ຽນຈາກຜູ້ທີ່ຫັນຫຼັງໃຫ້ກັບພະອົງ ແລ້ວມາເປັນລູກຂອງພະເຈົ້າ. ພະເຈົ້າຊົງປະທານສິດໃຫ້ພວກເຮົາໄດ້ກາຍເປັນລູກຂອງພະອົງ. ຍ້ອນຄືແນວນັ້ນ ເຮົາຈຶ່ງເອີ້ນພະເຈົ້າທີ່ພວກເຮົາໄດ້ວາງໃຈເຊື່ອນີ້ ພະບິດາຂອງເຮົາ, ເປັນພໍ່ຂອງເຮົາ, ອົງນິລັນການ, ອົງຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງ. ໂອເຄ ມື້ນີ້ກໍໄດ້ເຫັນນັ້ນນະ ລູກອີກ ເພິ່ນຊິພາກັນໄປທ່ຽວ ເພາະວ່າອາທິດແລ້ວນີ້ເນາະ ພວກເຮົາພາກັນໄປທ່ຽວເບິ່ງ ໂອ້ ງົດງາມຫຼາຍເນາະ ທຳມະຊາດທີ່ອົງພະຜູ້ເປັນເຈົ້າໄດ້ຊົງສ້າງໄວ້. ຫຼາຍຄົນຈາກຕ່າງລັດຕ່າງເມືອງກໍໄດ້ມາເບິ່ງ. ມື້ນີ້ພວກລູກເພິ່ນຄິດວ່າຊິພາກັນໄປທ່ຽວໄປເບິ່ງອີກ, ແຕ່ວ່າຂ້າພະເຈົ້າບໍ່ມີໂອກາດທີ່ຈະໄດ້ໄປກັບເພິ່ນໃນອາທິດນີ້ ເພາະວ່າຈະໄດ້ໄປສົ່ງສະການພີ່ນ້ອງ, ໃຫ້ກຳລັງໃຈ, ໃຫ້ຄວາມເລົ້າໂລມພີ່ນ້ອງ, ໜູນໃຈກັບຄອບຄົວທີ່ຍັງຄ້າງຄາຢູ່. ແຕ່ສິ່ງສຳຄັນ ພີ່ນ້ອງທີ່ຮັກຂອງພະເຈົ້າ ແລະ ບັນດາລູກຫຼານແຕ່ລະຄົນ ຢ່າລືມເດີ ຈົ່ງສະແຫວງຫາ, ຕັ້ງໃຈສະແຫວງຫາອົງພະຜູ້ເປັນເຈົ້າ. ເພາະວ່າພະເຈົ້າອົງທີ່ຂ້າພະເຈົ້າໄດ້ວາງໃຈເຊື່ອ ແລະ ນຳມາສະເໜີໃຫ້ກັບພີ່ນ້ອງພວກເຮົານີ້ ແມ່ນພະອົງຊົງພະຊົນຢູ່, ຊົງແມ່ນພະເຈົ້າອົງທ່ຽງແທ້ໃດ໋. ຈັ່ງຊັ້ນ ການເຊື່ອວາງໃຈໃນອົງພະຜູ້ເປັນເຈົ້ານັ້ນ ບໍ່ແມ່ນເລື່ອງທີ່ວ່າມາປ່ຽນສາສະໜາໜຶ່ງ ແລ້ວມາເອົາສາສະໜາໜຶ່ງ, ບໍ່. ເພາະວ່າແມ່ນປ່ຽນຄວາມສຳພັນ, ນັ້ນກໍຄືແຕ່ກີ້ສຳພັນແນວອື່ນຢ່າງອື່ນເນາະ, ແຕ່ບາດນີ້ມາມີຄວາມສຳພັນກັບອົງພະຜູ້ເປັນເຈົ້າ, ໄດ້ພະອົງມາເປັນພໍ່ຢູ່ໃນຊີວິດ, ເປັນພະລາຊະບິດາຢູ່ໃນຊີວິດ, ເຮັດໃຫ້ພວກເຮົາມີຄວາມຫວັງໃນພະອົງ. ອັນນີ້ເດ້ ແລະ ເຮົາບໍ່ໄດ້ຕົກຢູ່ໃນກົດຂອງສາສະໜາອັນໃດ. ເພາະສາສະໜານີ້ແມ່ນມະນຸດບຸກບືນເອົາເອງ, ປະຕິບັດຕາມກົດອັນນີ້, ປະຕິບັດຕາມສິນອັນນັ້ນ, ແລ້ວກໍເຮັດຕາມລະບຽບອັນນີ້ໄດ໋, ພະຍາຍາມບຸກບືນ. ຈັ່ງຊັ້ນຄົນເຮົາຈຶ່ງອວດກັນເນາະ, ຜູ້ຮັ່ງຜູ້ມີກໍນຶກວ່າ ໂອ້ ບຸນມາວາສະໜາສົ່ງຫຍັງຕ່າງໆ, ສ້າງກອງບຸນກອງທານບັກໃຫຍ່, ມີກຽດມີສັກສີ, ຕາຍໄປກໍມີຄົນແຫ່ແຫນແຟນກ້າງຫຼາຍ. ຄົນເຮົາຄິດແນວນັ້ນ, ແຕ່ສຳລັບພະເຈົ້າບໍ່ຄິດແນວນັ້ນ. ພະເຈົ້າເຫັນຊີວິດເຮົານັ້ນສຳຄັນກ່ອນສິ່ງອື່ນ. ນີ້ເດ້ ທີ່ທຸກຍາກປາກໝອງຢູ່ໃນຖານະໃດກໍຕາມ, ພະເຈົ້າຊົງຮັກ ແລະ ພວກເຮົານີ້ພົ້ນຢ່າງດຽວກັນ, ນັ້ນກໍຄືວາງໃຈເຊື່ອໃນອົງພະເຢຊູຄຣິດ ແລະ ພະອົງຜູ້ດຽວເທົ່ານັ້ນທີ່ສາມາດຊຳລະພວກເຮົາໃຫ້ເປັນຜູ້ບໍລິສຸດໄດ້ ໄປຢູ່ກັບອົງພະຜູ້ເປັນເຈົ້າ. ຈັ່ງວ່າໃນມື້ນີ້ຈະແມ່ນເອົາສັ້ນໆ ແລ້ວກໍຢາກໜູນໃຈອີ່ຫຼີເດີ. ແລະ ໃນເມື່ອເຊື່ອໃນອົງພະຜູ້ເປັນເຈົ້າແລ້ວ, ບໍ່ແມ່ນລາງຄົນວ່າ ໂອ້ ຂ້ອຍໄດ້ເຊື່ອແລ້ວ, ໄດ້ຮັບບັບຕິສະມາແລ້ວ, ອັນນັ້ນແມ່ນພິທີກຳທີ່ພວກເຮົາໄດ້ພາກັນເຮັດເນາະ, ເປັນພະຍານໃຫ້ເບິ່ງ, ເປັນເຄື່ອງໝາຍໃຫ້ເບິ່ງເດ້. ແຕ່ພວກເຮົາບໍ່ໄດ້ພົ້ນຍ້ອນອັນນັ້ນເດ້, ພວກເຮົາພົ້ນຍ້ອນການວາງໃຈເຊື່ອໃນອົງພະເຢຊູຄຣິດເດ້. ແລະ ການເຊື່ອນີ້ກໍແມ່ນຄວາມເຊື່ອທີ່ມາຈາກອົງພະຜູ້ເປັນເຈົ້າເປັນຜູ້ປະທານໃຫ້ເຮົາອີກ, ໃຫ້ເຮົາໄດ້ເຂົ້າໃຈເຖິງອົງພະເຢຊູຄຣິດ. ເວົ້າງ່າຍໆ, ຄຳຊິເວົ້າກ່ຽວກັບຄວາມພົ້ນນີ້ ບໍ່ໃຫ້ແນໃສ່ວ່າຄວາມພະຍາຍາມຂອງເຮົາ, ແຕ່ໃຫ້ແນໃສ່ວ່າການທີ່ອົງພະເຢຊູຄຣິດໄດ້ຊົງກະທຳເພື່ອເຮົາແລ້ວ ຢູ່ທີ່ບົນໄມ້ກາງແຂນ. ໜ້າທີ່ຂອງເຮົານັ້ນກໍຄືບໍ່ໄດ້ເຮັດຫຍັງ, ເປັນພຽງແຕ່ວ່າຂ້ານ້ອຍຈະຕິດຕາມພະອົງ, ຂ້ານ້ອຍຈະວາງໃຈເຊື່ອໃນພະອົງຈົນສິ້ນຊີວິດຂອງຂ້ານ້ອຍ. ຈະມີຫຍັງເກີດຂຶ້ນກໍຕາມ, ພະອົງຊົງແມ່ນພະຜູ້ໄຖ່ຂອງຂ້ານ້ອຍ, ພະອົງຊົງເປັນພະເຈົ້າອົງດຽວຂອງຂ້ານ້ອຍ. ອັນນັ້ນໄດ໋ທີ່ເຮົາໄດ້ຮັບຄວາມພົ້ນ. ບໍ່ແມ່ນວ່າຂ້ອຍເຊື່ອເກັ່ງກ່ອນຜູ້ນີ້, ຂ້ອຍເຊື່ອເຫິງກ່ອນຜູ້ນີ້, ຂ້ອຍເຂັ້ມແຂງກ່ອນຜູ້ນີ້, ບໍ່ແມ່ນອັນນັ້ນ. ອັນນັ້ນລະແມ່ນໝາກຜົນຂອງຄວາມເຊື່ອທີ່ເຮົາມີໃນພະອົງໄດ໋. ອັນຄວາມພົ້ນແທ້ໆນັ້ນ ເຮົາບໍ່ໄດ້ມີສ່ວນຫຍັງ, ແລະ ແມ່ນພະເຢຊູຄຣິດເທົ່ານັ້ນ ເປັນຜູ້ປະທານໃຫ້ເຮົາ, ເປັນຜູ້ກະທຳເພື່ອເຮົາແລ້ວ. ຈັ່ງວ່າຢາກເຊີນຊວນພີ່ນ້ອງພວກເຮົາ, ການທີ່ເຊື່ອໃນອົງພະຜູ້ເປັນເຈົ້າ ແມ່ນເປັນການທີ່ເຮົາເລີ່ມຕົ້ນຄວາມສຳພັນໃໝ່ລະຫວ່າງເຮົາກັບພະເຈົ້າ, ໂດຍທີ່ວ່າບໍ່ຈຳເປັນຂຶ້ນກັບລະບົບຂອງສາສະໜາໃດ. ລາງຄົນນີ້ວ່າ ໂອ້ ຂ້ອຍເຊື່ອແລ້ວ, ຂ້ອຍອະທິຖານເຊື່ອແລ້ວ, ຂ້ອຍຮັບບັບຕິສະມາແລ້ວ, ໂບດກໍບໍ່ໄປ. ລາງຄົນບໍ່ໄດ້ເອົາໃຈໃສ່, ບໍ່ເຫັນຄວາມສຳຄັນ. ບໍ່. ຕາມທຳມະດາ ຄັນແມ່ນບັງເກີດໃໝ່ແທ້ໃນອົງພະຜູ້ເປັນເຈົ້າ, ເຊື່ອວາງໃຈແທ້ໆໃນພະອົງ, ພີ່ນ້ອງຈະປາດຖະໜາຫາຄຣິສຕະຈັກທ້ອງຖິ່ນໂລດ, ເພື່ອພີ່ນ້ອງຈະໄດ້ມີຄວາມສຳພັນກັບຜູ້ອື່ນ, ເພື່ອພີ່ນ້ອງຈະໄດ້ມີໂອກາດໄດ້ຮັບໃຊ້. ເພາະວ່າແຕ່ລະຄົນທີ່ເຊື່ອວາງໃຈໃນອົງພະເຢຊູຄຣິດ, ພະອົງຊົງປະທານຄວາມສາມາດພິເສດໃຫ້ກັບເຮົາ. ພິ່ນເອີ້ນວ່າເປັນຂອງພະລາຊະທານ ແລະ ໂຕນັ້ນຫັ້ນບໍ່ແມ່ນສຳລັບເພື່ອເຮົາ ແລະ ແມ່ນເພື່ອເຮົາຈະໄດ້ນຳມາໃຊ້ເພື່ອຜົນປະໂຫຍດຂອງຄຣິສຕະຈັກ ເພື່ອຜົນປະໂຫຍດຂອງຜູ້ອື່ນທີ່ມີສ່ວນພົວພັນໃນຊີວິດເຮົາໄດ້ ເພື່ອເປັນການໜູນໃຈ ແລະ ກໍ່ສ້າງເຊິ່ງກັນແລະກັນ. ຈັ່ງຊັ້ນບາດ ຄັນຜູ້ໃດກໍຕາມບອກວ່າ ຂ້ອຍເປັນຄຣິສຕຽນແລ້ວ ພີ່ນ້ອງຈົ່ງຕັດສິນໃຈຮັບໃຊ້ພະອົງ ຊິແມ່ນດ້ານໃດດ້ານໜຶ່ງກໍຕາມ ແລະ ພີ່ນ້ອງຈະຕ້ອງນຳເອົາພະຄຸນ ແລະ ຄວາມຮັກຂອງພະເຈົ້ານີ້ມາໃຊ້ຢູ່ໃນຊີວິດໃຫ້ເກີດຜົນ ໃຫ້ເປັນປະໂຫຍດ ເພື່ອຜູ້ອື່ນເອງຈະໄດ້ຮັບຜົນປະໂຫຍດ ແລະ ໄດ້ຮັບຄວາມຈະເລີນ ແລະ ພີ່ນ້ອງເອງກໍຈະໄດ້ເປັນຜູ້ຈະເລີນຂຶ້ນໃນພະອົງ. ເອເມນເນາະ. ໂອເຄ ມື້ນີ້ພວກເຮົາຊິເອົາສ່ຳນີ້ຊະ ເພາະວ່າຂ້າພະເຈົ້າເອງກໍຕຽມຕົວທີ່ຈະໄດ້ອອກເດີນທາງ. ຈັກໜ້ອຍພີ່ນ້ອງເພິ່ນກໍຊິມາເຕົ້າໂຮມຢູ່ທີ່ບ້ານຂອງຂ້າພະເຈົ້ານີ້ ກໍຈະໄດ້ອອກພ້ອມກັນເນາະ. ມີພີ່ນ້ອງຫຼາຍທ່ານ ເພິ່ນວ່າຈະອອກໄປພ້ອມກັນ ໄປຕ່າງເມືອງ ໝ່ອງປະມານ 45 ນາທີ ຫຼືວ່າໝ່ອງປະມານ 1 ຊົ່ວໂມງນີ້ແຫຼະໄປ. ແລະກະກ່ອນທີ່ຈະສັ່ງລາ ກໍຢາກຖາມສະບາຍດີພີ່ນ້ອງພວກເຮົາເລີຍເນາະ. ໂອ້ ລຸງພໍ່ຄິດເປັນຈັ່ງໃດ ເຫັນສັກໄມ້ຂວັນເຖົ້າມື້ກ່ອນນັ້ນ? ເຂັ້ມແຂງເດີ ເຂັ້ມແຂງເດີ. ໂອເຄ ພະເຈົ້າອວຍພອນ. ແລະກໍຕິ່ງເນາະ ສະບາຍດີ. ແລະກະ ໂອ້ ພອນໄຮຄຳ ຂອບຄຸນສັນເສີນພະເຈົ້າ. ອ້າຍຊູບິນຢູ່ທາງແຖວຄາລິຟໍເນຍ ສະບາຍດີໝົດທຸກຜູ້ທຸກຄົນເດີ. ຂໍໃຫ້ພະເຈົ້າອວຍພອນ. ຂອບໃຈຫຼາຍໆທີ່ໃຫ້ກຳລັງໃຈ ແລະກະຕິດຕາມໃນລາຍການຂອງເຮົາ ແລະກະອີກເທື່ອໜຶ່ງເນາະ. ໂອເຄ ຂໍໃຫ້ພະຄຸນ ແລະ ຄວາມຮັກຂອງພະເຈົ້າຈົ່ງໄດ້ຄຸ້ມຄອງ ປົກປັກຮັກສາພີ່ນ້ອງຂອງເຮົາທຸກທົ່ວໜ້າ ແລະກະຂໍໃຫ້ພວກເຮົາໄດ້ຮັບພະພອນຈາກພະອົງ ໃຫ້ໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ໂອເຄ ສະບາຍດີ.